ສະບາຍດີ. ເອົາລະ ເລີກວຽກລະ ຫາກໍມາຮອດບ້ານນີ້ປັບ ຊິໄດ້ມາອອກຄລິບໜ້ອຍໜຶ່ງນີ້ ເວົ້າເຖິງພວກຍັງນິຍົມກາຊ້າງສາມຫົວ ຄືຊິສະສົມອັນຄວາມແຄ້ນທີ່ຕຸລໍຫັ້ນນະ ມາປະທະກັບພວກນາຍໆຂອງພວກມັນ. ໂອ້ໂຫ ທີ່ຜ່ານມານີ້ ຢາກໃຫ້ຕຸລໍນີ້ອອກຈາກປະເທດອາເມລິກາ ແລ້ວກະຢາກໃຫ້ຕຸລໍນີ້ຕາຍ. ຕຸລໍອອກຈາກອາເມລິກາກັບອັນຕາຍຫັ້ນນະ ແລ້ວສູໄດ້ຫຍັງ? ກູຖາມກ່ອນນະ. ເອົາໄປຊິ ມື້ນີ້ເຮົາຊິມາເວົ້າເຖິງອັນຄົນຄົນໜຶ່ງທີ່ມາແອັດເຮົານີ້ເປັນໝູ່ ແລ້ວແລກໆຫັ້ນ ແອັດເຂົ້າມາແລ້ວມາຂຽນເລື່ອງຄວາມເກົ່າຄວາມຫຼັງ ຄວາມແຄ້ນຕ່າງໆ ແລ້ວແລ້ວຫັ້ນ ເຮົາຍັງແຄປໄວ້ໝົດດອກ. ໝໍນີ້ຊື່ວ່າ ນວນທອງ ວ່າຊັ້ນ. ແລ້ວຖາມໄປຖາມມາ ໝໍນີ້ເຄີຍໄປຊ່ອຍວັດພຸດທະວົງ ແລ້ວກະມີພວກ ຄືດັອກເຕີທອງເອີຍ ພວກອ້າຍນະ ເຂົາຮູ້ໝໍດີ. ໝໍນີ້ນິຍົມ ແລ້ວກະມັກກາຊ້າງສາມຫົວ. ໝໍອາຍຸຫຼາຍກ່ອນເຮົາປີໜຶ່ງ ຫຼາຍກ່ອນເຮົາປີໜຶ່ງ ເກີດປີ 1964. ການມາຂອງໝໍນີ້ ມັນເປັນແບບຊີ້ ຄືຂ້າພະເຈົ້າເວົ້າຫັ້ນລະ ຄືຊິສະສົມຄວາມແຄ້ນທີ່ຕຸລໍຫັ້ນນະ ມາຟາດຫັ້ນ ຄືຊິຄິດວ່າ ໂອ້ຍ ບັກຕຸລໍນີ້ເປັນເຜົ່າຊື່ໆ ເປັນບັກມົ້ງບັກແມວຊື່ໆນີ້ ກູບັກລາວ ຄັນກູໄປຟາດນີ້ ໂອ້ຍ ຄວາມຮູ້ສ່ຳນີ້ນີ້ ຫຼືວ່າກູນີ້ເປັນຄົນລາວ ຄັນວ່າກູໄປຟາດແບບນີ້ນີ້ ມັນຢ້ານກູ. ມຶງຄືມາຮູ້ກູໜ້ອຍແທ້ ບັກນວນ ຮະ? ກູວ່າຊິ ຄັນມຶງຊິຫຼິ້ນກັບລະດັບນີ້ນີ້ນະ ກູບອກໃຫ້ມຶງເລີຍວ່າ ມຶງບໍ່ຊະນະດອກ. ຄືກູຂຽນຫັ້ນລະ ແພ້ຫຼືຊະນະຫັ້ນນະ ມັນເປັນກົດເກນທຳມະດາ. ໂອເຄ ສຳຄັນວ່າມຶງຍອມຮັບຄວາມຈິງບໍ່? ກາຊ້າງສາມຫົວຍອມຮັບຄວາມຈິງບໍ່? ຈື່ນະ 50 ປີແລ້ວນະ. ເອົາ ເຮົາມາເວົ້າຕົວນີ້ ແລ້ວຈຶ່ງເວົ້າເຖິງເລື່ອງຕ່າງໆນະ. ມຶງຂຸດຂີ້ຫູຂອງມຶງນະ ມຶງມາຟັງນະ. ຕອນມຶງຕິດຕໍ່ເຂົ້າມາ ມຶງຂຽນໜັງສືເປັນພຽບ ມຶງວ່າມຶງລືມລະ ເລື່ອງຄວາມໂກດຄວາມແຄ້ນບ້ານເມືອງນີ້ ຕົກເປັນຂອງແນວລາວ ຫຼືວ່າຂອງອັນ ສປປ ລາວ ໄປແລ້ວ. ໂອເຄ ແລ້ວມຶງມາຖາມ ມຶງຢາກໄດ້ຄົນໄປແປງບ້ານ ແລ້ວມຶງຖາມກູ ໂດຍທີ່ວ່າມຶງບໍ່ຮູ້ຂີ້ໝາວ່າກູນີ້ບໍ່ໄດ້ຢູ່ນອດຄາໂຣໄລນາ. ຕົວມຶງຫັ້ນ ມຶງຢູ່ວໍຊິງຕັນ ດີຊີ ແລ້ວມຶງມາຊື້ບ້ານ ແປງບ້ານຢູ່ນອດຄາໂຣໄລນາ. ຊ່ວງນີ້ປະທານາທິບໍດີ ຫຼືວ່າລັດຖະບານອາເມລິການີ້ ຊອກຈັບຄົນແມັກ ຜູ້ທີ່ບໍ່ມີໜັງສື. ຕອນນີ້ມຶງບໍ່ມີຄົນໄປເຮັດວຽກໃຫ້ມຶງ ຫຼືວ່າໄປເໝົາເຮັດວຽກໃຫ້ມຶງ. ມຶງຖາມກູ ກູວ່າກູເຮັດບໍ່ໄດ້ ເພາະວ່າກູຢູ່ໄອໂອວາ. ຈາກນັ້ນມາເຮົາກໍລົມກັນ ແມ່ນບໍ່? ມຶງໂທມາ ໂອ້ ຕອນໃດນີ້ມຶງຢາກເຫັນໜ້າກູ. ແລ້ວຕອນກູມາຟາດບັກກັນ ບັກໂຢນີ້ນະ ມຶງແຄ້ນ ແມ່ນບໍ່? ກູວ່າມຶງສາລະແໜບໍ່ຖືກ ເພາະວ່າກູເວົ້າບັກໂຢ ກູບໍ່ໄດ້ເວົ້າກາທຸງຊ້າງສາມຫົວ ຫຼືວ່າກູບໍ່ໄດ້ເວົ້າກ່ຽວກັບພວກນັກຕໍ່ຕ້ານ ແຕ່ມຶງມາສາລະແໜຜິດບ່ອນ ຜິດທີ່ ຜິດຈັງຫວະ ກູເລີຍຖາມມຶງ. ທີນີ້ນີ້ ມຶງຂຽນໜັງສືເປັນພຽບ ມຶງຂຽນເວົ້າເຖິງພວກກູນີ້ ຖືກອ້າຍນ້ອງຂ້າ, ພວກກູຖືກຂ້າ ກໍຍ້ອນພວກກູນີ້ໄດ້ມາອາໄສພື້ນແຜ່ນດິນແຫ່ງນີ້ເກືອບ 200 ປີ. ແລ້ວພວກກູນີ້ຄິດວ່າລາວໆ ຫຼືວ່າລັດຖະບານລາວ ລາຊະອານາຈັກລາວຫັ້ນນະ ຊິມີຄວາມຈິງໃຈ, ແຕ່ວ່າບໍ່ເປັນເຊັ່ນນັ້ນ. ຈາກທີ່ກູໃຫຍ່ໂຕຂຶ້ນມາ ແລ້ວໄດ້ມາເຫັນສອງລະບອບນີ້ ແລະ ໄດ້ມາຮຽນສອງລະບອບນີ້ ກູຈຶ່ງຮູ້ ແລະ ຈົນມາຮອດ 2019 ກູໄດ້ມາຄົ້ນຄວ້າສຶກສາອີກທີໜຶ່ງວ່າ ລາຊະອານາຈັກລາວເກີດຂຶ້ນມາແນວໃດ ແລະ ປະເທດລາວ ຫຼືວ່າ ສປປ ລາວ ເກີດຂຶ້ນມາແນວໃດ ແລະ ກ່ອນໜ້າເປັນແນວໃດ. ກູສຶກສາເຂົ້າໄປຫຼາຍກວ່າທີ່ມຶງຄິດພຸ້ນລະ. ຈາກທີ່ກູໄດ້ສຶກສາຂຶ້ນມາ ແລະ ຈາກທີ່ກູໄດ້ຮຽນມາ ແລະ ພາສາລາວທີ່ກູເວົ້າຢູ່ນີ້ ກູເຕືອນມຶງກັບຫຼາຍໆຄົນແລ້ວວ່າ ຢ່າໃຫ້ກູບັກຊົນເຜົ່ານີ້ເວົ້າ, ຄັນເວົ້າມາແລ້ວມັນແທງໃຈດຳຂອງຊົນເຜົ່າລາວລຸ່ມ ຫຼືວ່າຜູ້ທີ່ວ່າປະເທດລາວເປັນຂອງກູຫັ້ນນະ, ສູເປັນແມ້ວ ເປັນຢ້າວ ເປັນລື ເປັນແມ່ນຫຍັງຫັ້ນນະ, ສູຈຳແນກເຊື້ອຊາດເຜົ່າພັນ. ແລ້ວຄັນວ່າກູຍ້ອນກັບຄືນໄປໃສ່ຕອນກູບັກຕຸຫຼໍ່ນີ້ນະ ລຸ້ນກູນີ້ນະ 73 ມາຮຽນໜັງສືຢູ່ວຽງຈັນຫັ້ນນະ, ກູຖືກຄົນລາວລຸ່ມລຸມຕີ ລຸມດ່າ. ບໍ່ຕ້ອງເວົ້າເຖິງລຸ້ນອ້າຍ, ບໍ່ຕ້ອງເວົ້າເຖິງເລື່ອງລຸ້ນພໍ່. ເວົ້າຊື່ໆ ຄັນວ່າທ່ານນາຍພົນວັງປາວບໍ່ໄດ້ມາເປັນທ່ານນາຍພົນວັງປາວ 61 ຫາ 75 ກູເວົ້າຊື່ໆວ່າ ຊົນເຜົ່າຕົ້ນຕໍແມ່ນຄົນມົ້ງ ຄືຊິອ້າປາກນຳລາວລຸ່ມບໍ່ໄດ້. ແລະ ກູເວົ້ານີ້ນີ້ ກູເວົ້າຕາງໜ້າຊົນຊາດຊົນເຜົ່ານະ ແລະ ບໍ່ໄດ້ເວົ້າໃຫ້ຄົນລາວທຸກຄົນນະ, ເພາະວ່າກູໃຫຍ່ມາ ກູຮູ້ຄົນລາວນິໄສໃຈຄໍ ປະເພນີ ການຢູ່ການກິນ ລວມທັງສາສະໜາ ກູຮູ້. ສູຕົວະກູບໍ່ໄດ້ດອກນະ. ສ່ຳເວົ້າພາສາລາວຄືກູນີ້ ກັບຟັງພາສາລາວທີ່ສູເວົ້າໃຫ້ກູຫັ້ນນະ, ກູຍັງເວົ້າໄດ້ດີກວ່າສູ, ກູຍັງຂຽນຖືກກວ່າສູອີກ. ອັນພວກທີ່ມາຂຽນຖາມກູວ່າ ກູເຂົ້າໃຈພາສາລາວບໍ່? ກູເຂົ້າໃຈຄວາມໝາຍບໍ່? ໂຕນີ້ມຶງໄປຖາມຕົວມຶງກ່ອນ ບັກນວນນະ, ບັກກໍ່ຂີ້ເຮືອນ. ພວກມຶງຫັ້ນນະເປັນຄົນລາວລຸ່ມ, ພວກມຶງໄປຖາມຕົວມຶງກ່ອນວ່າມຶງຮູ້ພາສາຂອງມຶງບໍ່ ຫັ້ນນະ. ແລ້ວຝ່າຍລາຊະອານາຈັກລາວກ່ອນປີ 1975 ຫ້າມາສີ່ແມ່ສູ, ການປົກຄອງຂອງສູ ຫຼິ້ນຊ່ວຍໆ. ຄັນກູເວົ້າມາແລ້ວ ມັນເຈັບເກືອບທຸກຄົນນະ, ແຕ່ວ່າເຂົ້າໃຈນະ, ຕຸຫຼໍ່ເວົ້ານີ້ ຕຸຫຼໍ່ເວົ້າສະເພາະຜູ້ທີ່ມາຕໍ່ຕ້ານ ຫຼືວ່າມາເວົ້າຕຸຫຼໍ່ເທົ່ານັ້ນ. ແລ້ວສູມັນຍັງມີຫຼາຍຄົນລະລວມໃສ່ຕົວມຶງ. ເພາະວ່າກູນີ້ ຄັນວ່າກູໄປປະເທດລາວ ຫຼືວ່າກູຢູ່ປະເທດລາວນະ ກູຕາຍແລ້ວວ່າຊັ້ນ. ມຶງຮູ້ກູດີສ່ຳນັ້ນພຸ້ນຫວາ? ພວກມຶງຮູ້ກູດີສ່ຳນັ້ນພຸ້ນຫວາ? ແລ້ວພວກມຶງເວົ້າວ່າອາເມລິກາບໍ່ມັກຄອມມູນິດ. ກູຖາມພວກໜ້າໂງ່ຄືພວກສູນີ້ນະ, ພວກສູຮູ້ບໍ່ວ່າປະທານາທິບໍດີຄົນໃດ ປີໃດ ທີ່ເພິ່ນໄປຕິດຕໍ່ ແລະ ໄປພົວພັນເປັນມິດກັບປະເທດ ສປປ ລາວ? ກູຖາມສູນີ້ນະ ຮະ? ແມ່ນ ສປປ ລາວ ມາທ້າອາເມລິກາບໍ ຫຼືວ່າອາເມລິກາໄປທ້າ ສປປ ລາວ? ກູຖາມກ່ອນ ໝາສີ່ແມ່ສູ ທີ່ສູມາຮ້ອງໂຫຍ ແລະ ເອົາທຸງຊ້າງສາມາຂອງສູນີ້ນະ ມາເພິ່ງ ມາຕົວະຍົວະຫຼອກລວງພໍ່ແມ່ພີ່ນ້ອງທຸກມື້ນີ້ນະ. ເອົາ ກູຊິເວົ້າໃຫ້ສູຟັງ. ອີຍາແມ່ໜໍ່ຄຳ ບາກ ກາສີລັດຕະນະກອນ ເຈົ້າສະຫວາດ ພວກນີ້ລວມມາໃສ່ນາຍພົນສຸດໃຈ ເຈົ້າຄຳຫຼວງໜໍ່ຄຳ. ເອົາ ກູເວົ້າແຕ່ຄົນສຳຄັນສຳຄັນນະ ສະເພາະທີ່ວ່າເອີ້ນວ່າຫຼໍ່ລຸ່ມ. ແລ້ວມຶງຕັ້ງໃຈຟັງ ແລະ ພວກມຶງຕັ້ງໃຈຟັງ. ຄົນມົ້ງເປັນຫຍັງຈຶ່ງໄດ້ບິນຍົນ ແຕ່ຄົນລາວໄດ້ລອຍນ້ຳ? ເພາະວ່າເຈົ້ານາຍຂອງຄົນລາວ ເອົາຕົວລອດໄປຍອດດີ. ສູຄິດວ່າເຈົ້ານາຍລາວຮັກສູຊະຫວາ? ໝາສີ່ແມ່ສູ ທີ່ສູມານີ້ ແມ່ນມາບົດບາດ ແລະ ຄວາມສຳພັນຂອງນາຍພົນວັງປາວ. ສູຮູ້ລະບໍ່ບາດນີ້? ຮະ? ຄັນກູເວົ້າມານະ ກະແທກໃຈດຳສູໄດ໋ ສູຮູ້ຕົວະ. ຄັນສູເຫັນຄົນມົ້ງ ສູມີແຕ່ນົບກັບກາບເທົ່ານັ້ນ ເຂົ້າໃຈບໍ່? ທີ່ສູມາເມືອງນີ້ໄດ້ ສູມາຕ່າງປະເທດໄດ້ ມັນບໍ່ແມ່ນເຈົ້ານາຍລາວ ເຂົ້າໃຈ? ສູຈື່ນະ ລາວລວມລາວນະ ສູ ລາວລວມລາວນະ ຝ່າຍຊ້າຍເຂົາເປັນຄົນຂຽນ ຝ່າຍຂວາເປັນຄົນກວດ. ບໍ່ມີຄົນມົ້ງຢູ່ຫັ້ນ. ແມ່ນໃຜທີ່ວ່າໄປເຊັນໂງ່? ແມ່ນໃຜທີ່ລະເມີດສັນຍາ? ກະຫ້າແດກໝາສີ່ແມ່ ຝ່າຍລາຊະອານາຈັກລາວ ຝ່າຍວຽງຈັນ. ກູເວົ້າຜິດບໍ່? ກູເວົ້າຜິດບໍ່? ຮະ? ສູຍັງບໍ່ຍອມອີກ. ສູຮູ້ຕົວະ ຄຳໂບລານເພິ່ນເວົ້າວ່າ ຊະນະເປັນເຈົ້າ ແພ້ເປັນບ່າວ. 50 ປີມານີ້ ສູຕົວະຄົນໂງ່ ສູຕົວະນ້ອງນຸ່ງລູກຫຼານ ສູຕົວະສັງຄົມ ສູຕົວະຄົນໄປຕາຍ. ໂທດສູນີ້ນະ ມັນບາບກຳໜານະ. ແລ້ວປຶ້ມທ່ານ ໂມທະນາ ວິໄລສິດ, ນາຍພົນ ທອງລິດ, ນາຍພົນພາກ 5, ນາຍພົນວຽງຈັນ, ນະຄອນຫຼວງວຽງຈັນ ມາເວົ້າຄວາມຊົ່ວຂອງລາວຝ່າຍຂວາກ່ອນເພິ່ນຕາຍ. ກູບໍ່ໄດ້ແຊ ກູບໍ່ໄດ້ຄິດປັ້ນແຕ່ງຂຶ້ນມາ. ກູມີປຶ້ມ ກູໄດ້ອ່ານ. ກູບໍ່ຄືສູ. ບັກນວນທອງ ບັກໝາສີ່ແມ່ມຶງ ມຶງຍັງມາຂຽນຕົວະວ່າກູນີ້ສົ່ງເງິນໄປຂ້າຄົນນີ້ຄົນນັ້ນ, ກູນີ້ສ້າງຄວາມປັ່ນປ່ວນຄົນຕາຍ. ລະທີ່ກູມີຢູ່ນີ້ນີ້ ທີ່ກູມີຢູ່ນີ້ນີ້ ມັນບໍ່ແມ່ນຂອງກູ. ມຶງໂງ່ຂະໜາດວ່າ ທີ່ມຶງຊື້ບ້ານຂາຍບ້ານ ມຶງໂງ່ເຖິງຂັ້ນວ່າ ຊື່ກູນີ້ບັກຕູ້ຫຼໍ່. ມຶງໄປກວດເບິ່ງວ່າກູນີ້ມາຢູ່ອາເມລິກາ ກູເຄີຍມີບ້ານມີເຮືອນ ມີທີ່ມີດິນຢູ່ຈັກບ່ອນ ແລ້ວມຶງຊິມາກ່າວຫາລອຍໆກູນີ້ ກູຖາມມຶງຫັ້ນນະ ລະຈາກທີ່ມຶງເວົ້າໃຫ້ກູນີ້ນະ ມຶງເຮັດຂອງຜິດກົດໝາຍ. ເປັນຫຍັງກູຈຶ່ງວ່າມຶງເຮັດຂອງຜິດກົດໝາຍ? ມຶງຈ້າງຄົນມາເຮັດບ້ານເຮັດເຮືອນມຶງນີ້ ມຶງຈ້າງແມັກ ດຽວນີ້ແມັກຊິຖືກຈັບ ດຽວນີ້ມຶງບໍ່ມີຄົນງານ. ໝາຍຄວາມວ່າ ມຶງພະຍາຍາມໃຊ້ຄົນຕ່າງປະເທດທີ່ບໍ່ມີໜັງສືເຮັດວຽກຢູ່ອາເມລິກາ ລະລາຄາຕ່ຳ. ມຶງຮູ້ບໍ່ ອັນນີ້ຜິດກົດໝາຍ ຮະ? ຄັນມຶງຊິມາຫຼິ້ນກັບກູບັກຕູ້ລໍນະ ມຶງແນ່ໆ ຄັນມຶງບໍ່ແນ່ ມຶງຢ່າມາຫຼິ້ນ ກູບອກໃຫ້ມຶງຮູ້ເດີ. ສະບັກນວນທອງຊື່ໆ ກູເວົ້າຊື່ໆໃຫ້ມຶງໂລດ. ກູຖາມວ່າ ມຶງເປັນບັກຄົນລາວກິນເຂົ້າ ຫຼືວ່າມຶງກິນຂີ້? ຮະ? ຄັນມຶງກິນຂີ້ ມຶງໃຊ້ຄຳທີ່ມຶງຂຽນມາໃຫ້ກູໄດ້. ແຕ່ຄັນວ່າມຶງກິນເຂົ້າເປັນຄົນຫັ້ນນະ ແລ້ວມຶງມີພໍ່ແມ່ທີ່ວ່າສັ່ງສອນມຶງເປັນຄົນດີຫັ້ນນະ ມຶງບໍ່ຄວນມາໃຊ້ພາສາໝາໆຄືມຶງນີ້. ພວກນິຍົມກາສ້າງສາໝາ ສູຕັ້ງໃຈຟັງກູນະ. ມື້ນີ້ກູມາກະແທກສູນີ້ ກູເວົ້າຊື່ ນຳໜ້າກາສ້າງສາຫົວ ບໍ່ວ່າແຕ່ເຈົ້າ ສິລິວົງ ສະຫວ່າງມາ ກູເວົ້າຊື່ໆໂລດ ເປັນຕາຊັງ. ເປັນຫຍັງຄົນລາວ ບໍ່ວ່າລາວລຸ່ມ ລາວສູງ ລາວເທິງ ເປັນຫຍັງພວກເຂົາຈຶ່ງກັບບ້ານ? ເພາະເຂົາຍັງມີຍາດຕິພີ່ນ້ອງ ແລະ ທາງລັດຖະບານ ສປປ ລາວ ເຂົາເປີດກວ້າງ ເຂົາບໍ່ຄືພວກມຶງ ເຂົາເປີດກວ້າງ ການເວົ້າການຈາ ການເວົ້າການວ່າ ນິໄສທັດຂອງເຂົາ ການນຳຂອງເຂົາດີກວ່າພວກມຶງ. ພວກມຶງບໍ່ຕ້ອງໄປປຽບກັບ ສປປ ລາວ ພວກມຶງປຽບບໍ່ໄດ້ ໝາສີ່ແມ່ສູ. ມີບັກໜ້າໃດກ້າມາກະແທກກູນີ້ ຮະ? ພວກມຶງນີ້ເປັນສັດ ເຂົ້າໃຈບໍ່? ພວກມຶງຫັ້ນນະບໍ່ກ້າອອກຄລິບຄືກູມາກະແທກ. ມີແຕ່ບັກຢູ່ທາງຫຼັງ ແລະ ໃຫ້ເດັກນ້ອຍຄືພວກບັກກໍກີ້ ພວກບັກລຳທອງຫັ້ນມາອອກ ກໍເທົ່ານັ້ນ. ສູເຮັດຫຍັງບໍ່ຕ່າງທີ່ຕອນເດືອນ 8 ວັນທີ 20 1973 ພວກນາຍໆວຽງຈັນກໍ່ລັດຖະປະຫານ ຄັນສຳເລັດ ບໍ່ມີໃຜມາເປັນນາຍົກ. ຈັ່ງຊີ້ໄປເມືອງໄທ ວ່າມີແຕ່ນາຍພົນພູມີ ໜໍ່ສະຫວັນ. ແລ້ວແມ່ນໃຜຫັກຫຼັງ? ພວກມຶງ. ຕາມປຶ້ມບັນທຶກລະບຸຢູ່ໃນຫັ້ນວ່າ ນາຍພົນກູປາສິດອາໄພເປັນຄົນຫັກຫຼັງ. ຄັນຊັ້ນພວກມຶງຈຶ່ງຂ້າກັນເອງ. ໂທດສູ ຄວາມຊົ່ວຂອງສູ ມັນຫາຍະນະ ທີ່ສູວ່າສູຮັກພະເຈົ້າແຜ່ນດິນ ສູບໍ່ໄດ້ຮັກເພິ່ນ. ເພິ່ນເວົ້າກັບແນວລາວ ເພິ່ນເວົ້າກັບຝ່າຍແນວລາວຮັກຊາດ ເພິ່ນວ່າເຂົາດີກວ່າພວກມຶງ. ພວກມຶງອອກຈາກແຜ່ນດິນລາວ ພວກມຶງເອົາຕົວລອດໄປຍ້ອນດີ. ກູຖາມພວກມຶງທີ່ວ່າ ພວກມຶງວ່າ ພວກມຶງບໍ່ຍອມຮັບຄວາມຈິງຫັ້ນນະ. ສູນແລກໆຂອງຄົນລາວທີ່ເປັນລາວລຸ່ມກາສ້າງສາໝາຂອງສູນີ້ນະ ແມ່ນສູນໃດ? ປີໃດ? ມື້ໃດ? ຮະ? ສູບອກໄດ້ບໍ່ ວັນທີກັບປີກັບເວລາຫັ້ນນະ ຢູ່ໃສ? ສູນແລກໆຂອງຄົນລາວກາສ້າງສາໝາຂອງສູຫັ້ນນະ ຮະ? ແຕ່ກູບັກຕຸລໍຮູ້ໄດ໋ ກູຮູ້ໄດ໋. ອັນສ່ຳພວກອາຍຸຂອງຕຸລໍນີ້ ສູບໍ່ຕ້ອງມາເຮັດນີ້ເຮັດນັ້ນກູດອກ. ສູຄິດວ່າສູມາເຫົ່າໄປຊີ້ລະ ກູຢ້ານສູຊະຫວາ? ບໍ່. ມື້ນີ້ ເວລານີ້ ສູຈື່ໄວ້ ຄັນສູຊິມາຕໍ່ແຫຼກັບບັນດາເຜົ່າຫັ້ນນະ ຄັນເຂົາກະແທກຄືກູນະ ສູໜ້າແຕກ ເຂົ້າໃຈບໍ່? ສູໄດ້ແຕ່ອັນທີ່ວ່າ ເອີຍ ກູຊິຂ້າມຶງ ເອີຍ ກູຊິຕີມຶງ ກໍເທົ່ານັ້ນໝົດ. ແຕ່ວ່າການເວົ້າການວ່າກັບປະຫວັດສາດ ກູເວົ້າຊື່ໆ ສູກິນໃຜບໍ່ໄດ້ ສູຕາແຕກແລ້ວວະ. ມາອາເມລິການີ້ນີ້ ຊົນເຜົ່າເຂົາໄປໄກກວ່າສູ. ເປັນຫຍັງ? ເຂົາບໍ່ເຄີຍມີໂອກາດ. ເມື່ອເຂົາມີໂອກາດ ເຂົາໄປໄກກວ່າສູ. ຢູ່ປະເທດລາວຄືກັນ ທຸກຊົນຊາດຊົນເຜົ່າ ຄືທ່ານ ທອງລຸນ ສີສຸລິດນີ້ ເພິ່ນເປັນເຜົ່າຄືກັນ ເພິ່ນບໍ່ໄດ້ແມ່ນລາວລຸ່ມ. ແລະ ສອງຮອງປະທານປະເທດ ສປປ ລາວ ກໍບໍ່ແມ່ນຄົນລາວອີກ. ຄັນກູເວົ້າຊີ້ເຈັບໄດ໋ສູ ກູເວົ້າແບບນີ້ເຈັບໄດ໋ສູ. ເພາະວ່າປະເທດ ສປປ ລາວ ເຂົາໃຫ້ໂອກາດ. ຖ້າວ່າສູຮັກຊາດ ກູຂໍໃຫ້ສູຮັກປະເທດທີ່ສູຢູ່ກ່ອນ. ສູຮູ້ຄວາມເປັນຄົນ ເປັນປະຊາກອນ ເປັນຜູ້ທີ່ຢູ່ໃຕ້ກົດໝາຍກ່ອນ ແລ້ວສູເຊົາມາເພິ່ງກາທຸງຊ້າງສາມໝາຂອງສູນະ. ມັນໝົດຍຸກໝົດສະໄໝແລ້ວ. ມຶງໄດ້ຍິນແລ້ວບໍ່ ບັກນວນທອງ ບັກໝາສີ່ແມ່ມຶງ? ມຶງເຂົ້າໃຈພາສາລາວທີ່ກູເວົ້າຈາກປາກກູມາໃຫ້ມຶງບໍ່? ເອີ ບັກຊາດໝາ ມຶງຍັງຊິກ້າມາຕໍ່ແຫຼນຳກູອີກບໍ່? ກູຖາມມຶງຫັ້ນນະ ກູຖາມພວກກາຊ້າງສາມໝາທີ່ພວກສູມາເຫົ່າທຸກມື້ນີ້ນີ້ນະ ການຕໍ່ສູ້ຂອງສູ 50 ປີມານີ້ ສູເຮັດໄດ້ຈັກຄືບ? ແຕ່ຄົນທີ່ຕາຍ ຄົນທີ່ເຊື່ອສູ ລະທຸກມື້ນີ້ທຸກຍາກນີ້ນະ ແມ່ນໃຜ? ແມ່ນໃຜ? ກູຖາມສູກ່ອນ. ຮະ? ບັກໝາໂຕໃດມັນມານີ້ ໂອ້ໂຫ ລາວຮ່ວມກັນເດີ ເປັນນ້ຳໜຶ່ງໃຈດຽວ. ແຕ່ວ່າຕັ້ງແຕ່ກູຮູ້ ອັນພັກການເມືອງຕ່າງໆ ຢູ່ໃນປະເທດອາເມລິກາ ສູບໍ່ເຄີຍຖືກກັນຈັກເທື່ອ. ລະກະມີແຕ່ໄປຕົ້ມຕຸນກັນ ເຮັດພາຣີ ລະກະຈັກໜ້ອຍມາຜິດກັນ. ກໍເທົ່ານັ້ນເລື່ອງຂອງມັນຫັ້ນນະ. ສູຊິມີຂີ້ໝາຫຍັງ? ບໍ່ມີຂີ້ໝາຫຍັງເລີຍ. ເບິ່ງປາກກູນີ້ນະ ກູດູຖູກສູຂະໜາດນີ້ນະ. ໝາຍັງດີກວ່າສູອີກ ເຂົ້າໃຈບໍ່? ເອົ້າ ພົບກັນສ່ຳນີ້. ສູຄືຊິຟັງການເວົ້າການວ່າຂອງກູນີ້. ກູບອກໃຫ້ສູເລີຍ ມັນຕ່າງຈາກສູມາຕົວະຍົວະຫຼອກລວງ. ມັນຕ່າງ ຕົ້ນຕໍແມ່ນຄືບັກເທບໂຍ ອາໄສເຂົາ ກິນນຳເຂົາ ຢູ່ນຳເຂົາ ໃຊ້ລົດເຂົາ ແຕ່ວ່າມາຕົວະສັງຄົມວ່າມັນມາແຄ່ 4 ປີ ຊື້ບ້ານໄດ້ ຊື້ລົດໄດ້ເປັນ 70,000 ປາຍ. ຄັນມີຫັ້ນນະ ຢ່າມາອວດ. ຄັນມີຫັ້ນນະ ຂໍໃຫ້ມີແຄ່ນັ້ນ ແຕ່ຢ່າມີມາອວດແບບນີ້ນະ. ແລະ ສູຊິມາດ່າກູ ມາດ່າຊົນເຜົ່າ ຫຼືວ່າຄົນອື່ນໆຫັ້ນນະ ວ່າທ່ານນິຍົມ ຫຼືວ່າມັກ ສປປ ລາວ ຫຼືວ່າຄອມມູນິດ ເປັນຫຍັງສູມາເຮັດຫຍັງຢູ່ອາເມລິກາ? ສູຖາມໂຕນີ້ ຄັນກູຟາດມາລະສູຕິດອ່າງ ເຂົ້າໃຈບໍ່? ຄືຫວ່າງກີ້ຄຳຖາມກູຖາມຫັ້ນລະ ແມ່ນອາເມລິກາໄປພົວພັນ ໄປເປັນມິດກັບ ສປປ ລາວ ຫຼືວ່າ ສປປ ລາວ ເປັນມິດກັບອາເມລິກາ? ຄັນວ່າຄຳຕອບອອກມາວ່າອາເມລິກາເປັນຄົນໄປ ກໍໝາຊີ້ແມ່ສູ ສູເຊົາໄດ້ແລ້ວ. ອາເມລິກາບໍ່ໄດ້ຊ່ອຍພວກກາຊ້າງສາມໝາ. ອັນນີ້ກູເວົ້າເຕັມໆເລີຍ. ທຸກມື້ນີ້ທີ່ສູມາເຮັດນີ້ ແມ່ນສູມາຕົວະຍົວະຫຼອກລວງພໍ່ແມ່ພີ່ນ້ອງ ຜູ້ທີ່ບໍ່ຮູ້ ແລະ ໂງ່ໄປຕາຍແທນສູ ແລ້ວສູກໍມາຕົວະຄົນໂງ່ຢູ່ອາເມລິກາ ຄົນເຖົ້າຄົນແກ່ ເພື່ອສູໄດ້ເງິນຫັ້ນໄປໃຊ້ໝົດເທົ່ານັ້ນ. ກູຮູ້ໄຕສູດີທີ່ສຸດ ດີກວ່າໝູ່ອີກ. ສູຮູ້ຕົວະ. ເອົາ ເທົ່ານີ້ລະ ຂໍຝາກຄວາມຮັກຄວາມແພງນະ. ຖ້າຜູ້ໃດຮູ້ວ່າຕຸຫຼໍ່ນະ ເປັນຂອງຈິງ. ຖ້າບໍ່ຮູ້ ສຶກສາກ່ອນ ລະຈຶ່ງມາເວົ້າຄືບັກອັນນວນທອງນີ້ນະ. ໂອເຄ ເອົາ ສະບາຍດີ.